ທັກທາຍສະບາຍດີຍາມແລງໆເນາະທຸກຄົນ. ຕອນນີ້ເຮົາກໍຊິພານ້ອງໝາອອກລ່າເນາະທຸກຄົນເອີຍ ໄປສອງຄົນກັບພານໃຫຍ່ເພິ່ນນີ້ແຫຼະ. ຕອນນີ້ເຮົາກໍໄດ້ຍ່າງ ກຳລັງຊິອອກຍ່າງຕາມທາງນີ້ແຫຼະທຸກຄົນເອີຍ ຫາເລາະແຖວຫ້ວຍກ່ອນ ເພາະວ່າອາກາດມັນກໍຮ້ອນເດ້ທຸກຄົນ. ເອົາ ຕິດຕາມເບິ່ງຕິດຕາມຊົມທຸກຄົນເດີ. ຕອນນີ້ເຮົາກຳລັງໄປແລ້ວ. ໝາເຮົາກຳລັງຕິດກິນທຸກຄົນ. ແມ່ນແຫຼະ ແມ່ນ. ໄດ້ກິນ ເອີ ໄດ້ກິນນະ. ອໍ ທຸກຄົນເອີຍ ເມື່ອຍໄປແລ້ວ ກໍບໍ່ພໍຫຍັງ ເຮົາກໍເລາະເຕັມທີ່ເດ້ທຸກຄົນ ເພາະວ່າໝາກະມັນເມື່ອຍຊອກຄືກັນເດ້ທຸກຄົນເອີຍ ເພາະວ່າມັນດິນ ໃບຕອງມັນກໍໂຂບເບິດນະ ມັນແຫ້ງ. ເຮົາກໍໄປເຕັມທີ່. ເຮົາກ່ຽວເມືອພຸ້ນແຫຼະ. ມາຕິດກິນທຸກຄົນນະ. ແມ່ນແທ້ໆ ກິນມັນ ກິນລົງໄປ. ທຸກຄົນເດີ ນີ້ ມື້ນີ້ເຮົາກໍບໍ່ພໍຫຍັງເລີຍ ໄປຕອນຄ່ຳນີ້ບໍ່ໄດ້ພໍຫຍັງເລີຍທຸກຄົນ ເພາະວ່າເຮົາໂຊກບໍ່ໝານ ເພາະວ່າໃບຕອງມັນກໍໂຂບເບິດໄດ໋ທຸກຄົນ ມັນແຫ້ງ ເພາະວ່າໜ້າແລ້ງແນວນີ້ແຫຼະ ຫາກິນກໍຍາກນະທຸກຄົນ. ເອົາ ເຮົາຊິໄດ້ຍ່າງເມືອທັບເດ້ທຸກຄົນເນາະ ບັດນີ້ ວ່າເຮົາກໍເມື່ອຍ ເມື່ອຍແລ້ວທຸກຄົນເນາະ ໝົດຄວາມສາມາດແລ້ວໄປມື້ນີ້ ເພາະວ່າອາກາດມັນຮ້ອນ. ໂອ້ຍ ຈະໄດ້ລຸງ ໝານຫຍັງແຫຼະມື້ນີ້? ໂອ້ຍ ຮະ? ເຂົາເກັບໃຫ້ ນັ້ນໆໆໆ ໄດ້ຊີ້ນໝູ ເດັກນ້ອຍຊຸມນັ້ນເກັບໃຫ້ ເດັກນ້ອຍຊຸມໃດລະ? ຈຸໜອງບົວ. ໂອ້ ຈຸໜອງບົວ ໄດ້ເບິດແລ້ວຜັກໜາມ ເຈົ້າວ່າຊິເອົາຜັກໜາມຫັ້ນ ໄດ້ດອກ ສອງກຳ ນັ້ນ ທ່ຽງກໍແລ້ວແລ້ວ ຄັກແມ່ນບໍ່ບັດນີ້? ເອີ ວ່າຄັກຫັ້ນແຫຼະ ໄປຮອບໜ້ານີ້ ຂຶ້ນຮອບໜ້າເຈົ້າມາມຸງເດີ ສັງກະສີໃຫ້ແລ້ວ. ເອີ ນີ້ ນີ້ ມາເບິ່ງທ່ຽງເພິ່ນທຸກຄົນເອີຍ ນີ້ ເພິ່ນວ່າຂຶ້ນຮອບໜ້ານີ້ເພິ່ນກໍຊິໄດ້ມຸງແລ້ວນີ້ໄດ໋ ເພາະວ່າເພິ່ນກໍປຸກຂຶ້ນແລ້ວເນາະທຸກຄົນ. ນີ້ ມີແຕ່ເພິ່ນຊິເບິ່ງ ຂຶ້ນຮອບໜ້ານີ້ເພິ່ນຖືສັງກະສີມາມຸງໄດ໋ທຸກຄົນ ເພາະວ່າເຮົາເອົາສັງກະສີໄປໃຫ້ເພິ່ນ ກະເພິ່ນກະບໍ່ຢູ່ ເພິ່ນມາພູກ່ອນ ມາທ່ຽງນ້ອຍເພິ່ນນີ້ແຫຼະທຸກຄົນເອີຍ. ເຂົາກໍເອີ້ນ ມີແຕ່ໝູ່ຂ້ອຍນີ້ແຫຼະບໍ່ໝານອີ່ຫຍັງນີ້ ເບິດມື້ຍ່າງຈົນຂາລ້າ ກິນນຳກັນນີ້ແຫຼະ ເຮັດຈັ່ງໃດ ເນາະ. ເອີ ເອົາ ມື້ນີ້ຊິແລ້ວແລ້ງນຳເຈົ້ານີ້ແຫຼະ ມື້ນີ້ ຊິໄດ້ປັ້ນເຂົ້າປັ້ນນ້ຳນຳເຈົ້ານີ້ແຫຼະ ມື້ນີ້. ເອີ ເອົາ ທຸກຄົນ ມາເບິ່ງລາວປີ້ງຊີ້ນໝູໃຫ້ນີ້ ຈັກໜ້ອຍຈັ່ງມາກິນນຳກັນທຸກຄົນເອີຍ. ໂອ້ ເຮົາເອົາບໍ່ລອດແລ້ວແຫຼະສ່ຳນັ້ນ. ດລາບໝູທຸກຄົນເອີຍ. ບໍ່ໝານກໍໄດ້ກິນເນາະ. ບໍ່ໝານກໍໄດ້ກິນໄດ໋ນີ້ໄດ໋. ໂອ້ຍ ເອົາໄດ້ບໍ່ເຮົານີ້. ເອົາ ມື້ອື່ນຈັ່ງວ່າກັນໃໝ່. ພໍໄດ້ເບິ່ງແຕ່ແຂ້ວໝູ. ມື້ນີ້ຫັ້ນກິນເປັນແລງເພິ່ນກ່ອນ. ໃສ່ບໍ່ ປາແດກປາກະເຕົ້າໃສ່ນັ້ນ. ເອີ ໃສ່ເລາະລູກ. ບໍ່ ໃຫ້ມັນນົວ. ມັນຈະບໍ່ມັກກໍຖາມກ່ອນ. ມັກ ມັກ ມັກ. ຄືຢູ່ປາແດກປາກະເຕົ້າ. ໂຈະໜອງບົວຫັ້ນ ຄັນມີແຕ່ພາວອນ ເຂົາກໍບໍ່ໄດ້ອັນນັ້ນເດ້ ພາວອນວ່າ ເຈົ້າແລະໄປກັບຊາວນັ້ນແຫຼະ. ໂອ້ ຂະໜາດພວກອັນນັ້ນ ເຂົາພໍເດັກນ້ອຍບ້ານເຮົາ ວ່າຫັ້ນບໍ່ເຫັນເຂົາຊິໃຫ້ວ່າຫັ້ນ. ເຂົາບອກ ເຂົາເອີ້ນໄດ້. ແມ່ນ ບັດນີ້ຄົນບ້ານໃດຈ້ະ. ບັດໜອງບົວ ໂອ້ ຂ້ອຍມີຫົວສ່ຽວເນາະ. ປາມາກິນເຂົ້າ ກິນເຂົ້າ. ເອີ ເຂົາກໍຖືນຳເຂົາ. ໂອ້ ເພິ່ນໃຫ້ກິນຢູ່ດອກ. ເອີ ເຂົາຫັ້ນເຂົາໃຫ້ກິນ ບັດນີ້ເຂົາເອີ້ນ ເຈົ້າໄປກັບໃຜ ໄປກັບເທົ່ານີ້ເຈົ້າ. ອັນພວກບໍ່ເຄີຍກັນ ເຂົາບໍ່ໃຫ້. ເທົ່ານັ້ນມາເບິ່ງ ຖ້າເອີ້ນຫັ້ນມີແຕ່ ເອີ້ນເບິ່ງ. ເອົາ ພານໃຫຍ່ເພິ່ນເຮັດ ຍຳໃຫ້ຊື່ດອກ. ເລື່ອງປຸງໃຫ້ນາຍພານລຸງເພິ່ນ ກິນແລ້ວກໍມີມຸກມີໃຈເດ້ເຮົາ. ເອີ ແມ່ນຫັ້ນແຫຼະ. ກິນຂອງໝູ່ໃຫ້ນີ້ ຈັກຈັ່ງໃດ. ວ່າບໍ່ໄດ້ແລ້ວ. ຜູ້ມັດເຂົ້າຄົວນີ້ກໍດີ. ບັດນີ້ເຖົ້າບໍ່ໄດ້ຍິນຫັ້ນ ລາວຢູ່ບ້ານໃດ? ຢູ່ບ້ານບຶງໄຊ. ໂອ້ ລາວເມືອຢູ່ບໍ່? ບໍ່ ບັດເມືອກໍເມືອ. ເວລາຢູ່ນຳພໍ່ເຈົ້າບໍ່? ໂອ້ ຍັງນັ່ງບໍ່ລາວກໍໄດ້. ຄົນແບບມັກຫາກິນ. ມີຈັກເຂັມແຫຼະ? ບໍ່ຮູ້ຈັກເຂັມ ບໍ່ຈັກໂລດ. ເອົາທາງກ່ອນດອກ ມັນບໍ່ໄດ້ແຕກ ມັນຂາດ ທຸກຄົນເອີຍ. ດຶງແຕ່ວ່າດາກມັນດີ ຕະປຸກດາກມັນ ຕະປຸກດາກບໍ່ດີເດ້ ຕົວນັ້ນດອນນີ້ ຊ້ຳລູກປືນແຫຼະ ເພື່ອງ່າຍໂລດແຫຼະ. ຈັ່ງໃດ ຄັກບໍ່ເທົ່ານັ້ນ ຄັກບໍ່? ມາເທົ່ານັ້ນຄັກ. ຝີມື ຝີມືຮ້ານອາຫານ ຈົບມາຈາກອັນທາງປາກເຊ. ວ່າຄັກບໍ່ເທົ່ານັ້ນແຫຼະ. ຍັງກໍດີ ທ່ານຫຍັງ ທ່ານມັນຍ່າງບໍ່? ຮ້ອນຍ່າງກໍເອົາ ເຮັດຈັ່ງໃດ ເປັນອາທິດສອງອາທິດເລີຍລູກ. ຮະ ທ່ານຜູ້ຊົມມາກິນເຂົ້ານຳກັນ ມາ ນີ້ ກິນເຂົ້າກັບພວກລຸງນີ້ເນາະ ກິນ ຢ່າງພະລາ ລາບໝູເດີທຸກຄົນເອີຍ. ເພາະວ່າເຮົາກໍບໍ່ໂຊກບໍ່ໝານຫຍັງນີ້ ກິນນຳເພິ່ນນີ້ ກິນນຳກັນ ເຂົ້ານ້ຳທຳປາ ກິນນຳກັນ ກິນນຳພໍ່ເດີ. ມາ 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 ມາລຸງມາ ກິນ ໄປຫາໄປກັນຄືເກົ່າ ມາ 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 ຄືເກົ່າແຫຼະລູກເຕົ້າ. ໄດ້ຜູ້ກິນປາ ມາພີ່ກິນແຈ່ວ ບາລຳເຈົ້າໂຊກເຈົ້າໝານ ກໍບໍ່ປະໝາດລູກເຕົ້າ ຍ້ອນຫຍັງ ຍ້ອນຄວາມຮັກຄວາມແພງ. ບ້ານໃກ້ຊິດຕິດໃກ້ກັນ ຖິ້ມກັນບໍ່ໄດ້. ອັນນີ້ຂອງເພິ່ນຢູ່ປາກກະໂຊນນີ້ ຂ້ອຍບັດໄປພາກມື້ນີ້ ບັດນີ້ເພິ່ນໄປພໍ້ກັບເຂົາຫັ້ນ ບັດນີ້ເພິ່ນຖາມວ່າໄປກັບໃຜຜູ້ນີ້ນັ້ນ ເຂົາເອີ້ນມາ ມາ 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 ພະວອນເລີຍເອີ້ນ ເອີ້ນຍັງດີ ຈູດນ້ຳຍັງບໍ່ທັນແລ້ວນີ້ ເອີ້ນແລ້ວກໍ ຫ້ວຍ ລາວປ່ອງໜຶ່ງ ກິນລຸງກິນ ຈຸໂຈ ບໍ່ຄ່ອຍໄດ້ອັນນັ້ນຫັ້ນແຫຼະ ກັບພໍ່ເຈົ້າຕອນຫັ້ນແຫຼະ ຈຸພໍ່ອາຕູ້ ລຸງນ້ອງອາຕູ້ຫັ້ນແຫຼະ. ໂອ້ ຈະໄດ້ນາຍພານມາແຫ້ງບໍ່ບັດນີ້? ແຫ້ງແລ້ວເນາະ. ເອົາ ເຊີນແຊບ ກິນນຳກັນ. ທີ່ມັກຢູ່ບອກປູນຫັ້ນ ຢູ່ບອກປູນຫັ້ນ. ທຸກຄົນ ຫຼັງຈາກກິນເຂົ້າກິນນ້ຳແລ້ວເນາະ ທາງນາຍພານເອງກໍບໍ່ມີຫຍັງ ເພາະວ່າເຮົາມາກໍບໍ່ໂຊກບໍ່ໝານຫຍັງທຸກຄົນເອີຍ. ມາກິນເຂົ້ານຳເຖົ້າພໍ່ນີ້ເນາະ ເພິ່ນກໍແບ່ງ ເຂົາແບ່ງໃຫ້ເພິ່ນຊີ້ນໝູນະທຸກຄົນ. ເຮົາກໍມາໄດ້ ມາແລ້ວແລງນຳເພິ່ນນີ້ໄດ໋ທຸກຄົນເອີຍ ເພາະວ່າຕອນນີ້ເຮົາກໍບໍ່ມີຫຍັງເນາະທຸກຄົນ. ເອົາ ຂໍຂອບອົກຂອບໃຈຝັ່ງໄທຝັ່ງລາວເນາະທຸກຄົນ FC ແຕ່ລະຄົນເນາະ. ທາງນາຍພານເອງກໍຂໍຂອບອົກຂອບໃຈນຳຫຼາຍໆ ເພາະວ່າເຮົາກໍບໍ່ໂຊກບໍ່ໝານຫຍັງ. ຕອນນີ້ເຮົາກໍຊິໄດ້ປິດຄລິບນະທຸກຄົນເອີຍ. ເອົາ ຄລິບນີ້ກໍຈົບພຽງເທົ່ານີ້ ຈົບພຽງເທົ່ານີ້ທຸກຄົນເອີຍ. ເອົາ ຫ້ວຍ ເບິດກໍຢ່າມັນແລ້ວ. ມອດບໍ່? ເອີ ມອດກໍມອດ.